ບໍ່ຍາກດອກ. ໂອ້ຍ ໂອ້ຍ ມັນຫຍັງອັນນະ? ເປັນຫຍັງນ້ອງ? ແນມໜ້າກັນລະບາດນີ້. ມານັ່ງນີ້ກ່ອນ ມາ. ເຊົາເມື່ອຍກ່ອນ. ເອົາມາບາດນີ້ ນັ່ງເຊົາເມື່ອຍໄປນຳ. ເອົາ ມາບາດນີ້ເຂົ້າເລື່ອງເລີຍ. ຄືຈັ່ງຊີ້ ທາງອ້າຍເຂົ້າມາມື້ນີ້ເດີ. ໂດຍ. ມີຂ່າວດີຊິມາແຈ້ງໃຫ້ແຕ່ເຈົ້າທັງສອງ. ຍິ້ມລະບາດນີ້. ຂ່າວດີຫຍັງ ຢາກຮູ້ຢູ່ບໍ່? ໂດຍ. ຢາກຮູ້ຢູ່ເນາະ? ໂດຍ. ກະຄືຈັ່ງຊີ້ ທາງອ້າຍເຂົ້າມາແຈ້ງນີ້ ກະຊິມີທາງຜູ້ໃຫຍ່ທາງອ້າຍ ເພິ່ນຊິຊື້ເສົາເຮືອນເພີ່ມໃຫ້ເຈົ້າອີກສາມຕົ້ນ. ໂອ້ ດີໃຈສຸດເລີຍ ສາທຸ. ຄວັນກຸ້ມຢູ່ບາດນີ້. ໂອ້ໂຕ ຖືວ່າໄວຢູ່ເດ້ນີ້ເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າຄືເດີມ. ເພີ່ມເຕີມມື້ນີ້ພີ່ນ້ອງ ທາງບ່າວຕູນເຂົ້າມາຫາທາງນ້ອງພອນ ກະເປັນເວລາເນາະ ຊ່ວງຄ່ຳໆແດ່ໜ້ອຍໜຶ່ງເນາະ ແຕ່ວ່າກະຕາເວັນກະຍັງບໍ່ທັນໄດ້ຕົກດິນດອກ. ຂະນະນີ້ເປັນເວລາ 5 ໂມງ 46 ນາທີເນາະ ກະຍັງເວັນຢູ່ພີ່ນ້ອງເອີຍ. ເອົາ ພໍດີລະ ທາງບ່າວຕູນເຂົ້າມາມື້ນີ້ ແນ່ນອນພີ່ນ້ອງເອີຍ ກະຫຼັງຈາກທີ່ທາງບ່າວດີໄດ້ລົງຄລິບນັ້ນໄປເນາະ ກະວ່າເລື່ອງງົບທີ່ຈະສ້າງບ້ານ ສ້າງເຮືອນ ສ້າງຊານໃຫ້ກັບນ້ອງເພິ່ນ ຫຼືຈະເຮັດເຮືອນໃຫ້ນ້ອງເພິ່ນນີ້ແຫຼະພີ່ນ້ອງ. ແຕ່ວ່າທາງບ່າວດີວ່າ ຖ້າວ່າມີງົບ ກະຊິຊື້ເສົາມາເພີ່ມໃຫ້ນ້ອງເພິ່ນອີກວ່າຊັ້ນ ໃຫ້ມັນເປັນ 12 ຕົ້ນ ຂະໜາດເຮືອນ 6 ຄູນ 9 ວ່າຊັ້ນ ສ່ຳກັບເຮືອນນ້ອງໄຊ ແລະ ເຮືອນນ້ອງນ້ຳເນາະ. ແຕ່ວ່າ ນະຕອນນີ້ ເສົາທີ່ມີຢູ່ ໂອ້ຍ ຂໍອະໄພຫຼາຍພີ່ນ້ອງ ກະມີຢູ່ເກົ້າຕົ້ນ ຫຼືວ່າເກົ້າເສົານັ້ນເອງເນາະ. ເອົາ ຫຼັງຈາກທີ່ມີຢູ່ໃນສ່ວນນີ້ໄປແລ້ວ ທາງບ່າວຕູນກໍມີຂ່າວດີຊິມາແຈ້ງໃຫ້ກັບນ້ອງເພິ່ນໄດ້ຮັບຮູ້ນຳກັນເນາະ ອີກເທື່ອໜຶ່ງ. ຂ່າວດີແບບໃດຕິພີ່ນ້ອງ? ກໍຄືມີທາງພໍ່ກັບແມ່ເພິ່ນເນາະ ຫຼືວ່າທາງຜູ້ໃຫຍ່ໃຈດີທາງບ່າວຕູນ ເພິ່ນຊິຊ່ອຍສົມທົບເລື່ອງເສົາ ທາງພໍ່ເພິ່ນກໍຂໍຊ່ອຍ ຂໍເພີ່ມອີກສາມເສົາ ເພີ່ມໄປເປັນ 12 ເສົາ ຫຼືວ່າ 12 ຕົ້ນນັ້ນເອງເນາະ. ເອົາ ກໍດີອົກດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງ ທີ່ມີຜູ້ຫຼັກຜູ້ໃຫຍ່ຫຼາຍໆທ່ານ ຫຼາຍໆຊ່ອງທາງ ແນມເຫັນຄວາມສຳຄັນເນາະ ກັບຄອບຄົວຂອງນ້ອງເພິ່ນ ທີ່ທຸກຍາກຢູ່ ນະຕອນນີ້ເນາະ. ກໍດີອົກດີໃຈນຳຫຼາຍໆ. ພໍດີເປັນໃຜໄປບໍ່ໄດ້ພີ່ນ້ອງ ກະຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ອຳພອນເນາະ ກັບທາງແມ່ຕິກຫຼາຍໆ. ທ່ານຜູ້ໃຫຍ່ທັງສອງທ່ານນີ້ເນາະ ກະໃຫ້ທາງບ່າວຕູນໄດ້ເປັນສະພານບຸນໃຫ້ໃນອີກຮອບໜຶ່ງເນາະ. ກໍຕ້ອງຂໍຂອບຄຸນຂອບຄຸນ ຂອບອົກຂອບໃຈຫຼາຍໆ. ຂໍໃຫ້ພໍ່ກັບແມ່ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີພໍ່ເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປ. ພໍ່ກັບແມ່ໃຫ້ມາສ່ຳໃດ ຂໍໃຫ້ກັບຄືນໄປສູ່ທາງຄອບຄົວຂອງພໍ່ກັບແມ່ຮ້ອຍເທົ່າພັນເທົ່າເດີ. ສິ່ງທີ່ສຳຄັນກໍຂໍອາຍຸໝັ້ນຂວັນຍືນເນາະ. ສາທຸຫຼາຍໆເດີ. ອະນຸໂມທະນາບຸນ ເອົາບຸນນຳກັນເນາະ. ພໍດີລະ ທາງບ່າວຕູນຊິເຂົ້າໄປແຈ້ງໃຫ້ນ້ອງເພິ່ນຮັບຮູ້ນຳພີ່ນ້ອງ ແລ້ວກໍຖືແຈ້ງພໍ່ແມ່ພີ່ນ້ອງ FC ເນາະ ທີ່ເພິ່ນຕິດຕາມຢູ່ ນະຕອນນີ້ ພີ່ນ້ອງເພິ່ນກໍຄອຍເຊຍ ຄອຍຊົມ ຄອຍໃຫ້ກຳລັງແຮງໃຈ ແລ້ວກໍ ຊ່ອຍນ້ອງເພິ່ນ ຢາກໃຫ້ໄດ້ເຮືອນໄດ້ຊານຄືໝູ່ຄືຄູ່ນີ້ເດີວ່າຊັ້ນ. ເອົາ ເພາະສະນັ້ນແລ້ວພີ່ນ້ອງ ທັງພໍ່ແມ່ພີ່ນ້ອງ FC ທີ່ຮັບເບິ່ງຮັບຊົມຢູ່ ນະຕອນນີ້ເນາະ ກະພໍ່ແມ່ພີ່ນ້ອງບໍ່ໄດ້ຊ່ອຍອີກທາງໜຶ່ງ ກະຊ່ອຍເບິ່ງຄລິບ ແລະ ບໍ່ຂ້າມໂຄສະນາ ສ່ຳນີ້ເນາະ ພໍ່ແມ່ພີ່ນ້ອງກໍໄດ້ບຸນນຳກັນແລ້ວພີ່ນ້ອງເອີຍ. ຮັບເບິ່ງຮັບຊົມຄລິບ ກົດໄລກົດແຊເນາະ ກົດຕິດຕາມ ຖືວ່າໄດ້ບຸນນຳກັນພີ່ນ້ອງເອີຍ. ບໍ່ຊ່ອຍທາງໜຶ່ງກໍຊ່ອຍທາງໜຶ່ງ ໄດ້ເບິດເນາະ. ເອົາ ຈັ່ງໃດກໍຝາກເດີພີ່ນ້ອງເດີເນາະ ກໍຍັງຂາດຫຼາຍສິ່ງຫຼາຍຢ່າງຢູ່ ກໍຄ່ອຍໆມາພີ່ນ້ອງເອີຍ. ກໍຄືມື້ຄືນນີ້ ເລື່ອງໄມ້ປົງໄມ້ແປ້ນເນາະ ກໍມາເດິກເຕີບແດ່ ເປັນໄມ້ແປ້ນພີ່ນ້ອງເອີຍ ຈຳນວນແມ່ນ 50 ໂຕບໍ່ ບ່າວດີສັ່ງມາພີ່ນ້ອງເນາະ. ເອົາ ເພາະສະນັ້ນແລ້ວ ດຽວບ່າວຕູນຊິລອງຖາມເບິ່ງວ່າ ຢູ່ໃນບ້ານເພິ່ນນີ້ ເພິ່ນຊິໄປສັ່ງມາຢູ່ໃສ ຫຼືວ່າຊິໄປສັ່ງເອົາຢູ່ໃສ ເສົາເຮືອນເນາະ ສາມເສົາ ເພີ່ມສາມເປັນ 12 ເນາະ. ໄປພີ່ນ້ອງ ບໍ່ເວົ້າຫຼາຍຢ່າງຫ່າງ ດຽວມັນຊິຄ່ຳຊິມືດ. ປາດໂທ້ ຝົນບັກຫຼ້າເພິ່ນກໍໄດ້ເນາະ. ປາດໂທ້ ເຮັດປັ້ນເຕົາບາດນີ້ພີ່ນ້ອງເອີຍ. ເອົາ ຄັກໆເນາະ ຄ່ອຍໆຈູດ ຄ່ອຍໆເຜົາໄປ ເທື່ອລະນິດເທື່ອລະໜ້ອຍ. ໃນສ່ວນນີ້ກໍໄດ້ ຄັກອີ່ຫຼີ ມັນກຸ້ມໆ ເພາະວ່າມັນໄໝ້ຄັກເດ້ພີ່ນ້ອງເນາະ. ໂອ້ ອັນນີ້ກໍຊິເປັນກົ້ນມື້ວານນີ້ແຫຼະພີ່ນ້ອງ ກຳລັງຈູດ ກຳລັງໄໝ້ເນາະ. ຄັກອີ່ຫຼີນີ້ເນາະເຮີ້ຍ ລຸກຄວັນກຸ້ມໆ ອັນນີ້. ສະບາຍດີນ້ອງ ສະບາຍດີເດີ. ຫາກະຈູດນີ້ບໍ່ໂຕນີ້ນະ? ຄັກແລ້ວຊັ້ນພີ່ນ້ອງເອີຍ. ໂຕນີ້ ຮະ ບໍ່ຕິດບໍ່? ເດ້ ມັນກໍຄ່ອຍຫົ່ມໄປຢູ່ເດ້ ມັນກໍຄ່ອຍໄໝ້ຢູ່. ມື້ຄືນນີ້ບໍ່ໄດ້ມອດບໍ່? ບໍ່ ປ່ອຍເລີຍແມ່ນບໍ່? ໂດຍ. ຄັກແລ້ວຊັ້ນ ດີແລ້ວ ໃຫ້ມັນໄໝ້ໄປເລື້ອຍໆຫັ້ນແຫຼະ. ເຮົາຕ້ອງໄດ້ຂຸດອີກເດ້ນີ້ແມ່ນບໍ່? ໂດຍ. ເຮົາກະຂຸດໃຫ້ມັນເລິກໆ ຄືຈັ່ງຊີ້ແຫຼະພີ່ນ້ອງ. ນີ້ ຂຸດໃຫ້ມັນເລິກໆແດ່ໜ້ອຍໜຶ່ງ ແລ້ວເຮົາຈັ່ງຄ່ອຍຈູດກໍໄດ້ເນາະ. ແລ້ວເຮົາກໍຊິໄດ້ເຄຍພື້ນທີ່ລະ ເປັນແນວນີ້ພີ່ນ້ອງ. ລຳຜົງລຳພ້າວນີ້ ຍາວອຸດລຸດອາດລາດຢູ່ຈັ່ງຊີ້ ແລ້ວຈັ່ງຄ່ອຍຕັດຄ່ອຍຫັ່ນອອກເນາະ. ແບບຊີ້ມັນຕ້ອງຈັກສະຕິງ ບ່າວໄດສາຍລຸຍແຫຼະແນວນີ້ ຄຳວ່າແນວນີ້ ຕັດອອກທ່ອນສັ້ນໆ ສັ້ນໆ ແລ້ວກໍຈັ່ງຄ່ອຍເອົາໄປໄວ້ໝ່ອງອື່ນ. ກະກຽມໄວ້ສະຖານທີ່ຕ່າງໆ ໝ່ອງທີ່ມັນຢູ່ໃນດິນເຮົານີ້ເນາະ ຕຽມໄວ້. ພີ່ນ້ອງເພິ່ນກໍ ໂອ້ຍ ຢາກໃຫ້ມີລົດປັບໜ້າດິນເດ້ວ່າຊັ້ນ ໄຖລົງໄປພຸ້ນໜ້ອຍໜຶ່ງວ່າຊັ້ນເນາະ ລົງພຸ້ນແຫຼະ. ຢູ່ພຸ້ນກໍເປັນສາຍຮອງ ຊິຫຼຸບແດ່ໜ້ອຍໜຶ່ງວ່າຊັ້ນຊະ ຕົງຕົ້ນໝາກພ້າວນະພີ່ນ້ອງເອີຍ. ໂຢ ໄດ້ແລ້ວ ສ່ຳນີ້ກໍໄດ້ ຕິດແລ້ວເດ້. ຢ້ານແຕ່ມັນບໍ່ໄໝ້. ຮະ? ຢ້ານແຕ່ມັນບໍ່ໄໝ້ບໍ່? ໄໝ້ລະ ໄປໃສມັນຊິບໍ່ໄໝ້ ມັນກໍຄ່ອຍໆໄໝ້ ຄ່ອຍໆຫົ່ມໄປນັ້ນແຫຼະ ບໍ່ຍາກດອກ. ພີ້ ເຮົາມາຂຸດຢູ່ພີ້ກໍໄດ້ນີ້ ມຸມນີ້ ຢູ່ແຖວນີ້ກໍໄດ້ ບໍ່ຍາກດອກ. ໂອ້ຍ ໂອ້ຍ ມັນຫຍັງອັນນະ ເປັນຫຍັງນ້ອງ? ບໍ່ວ່າເອີຍ ຍ່າງມາບໍ່ວ່າ ຂາອ່ອນແນວໂລດ. ໂອ້ຍ ເມື່ອຍມາແຕ່ຫາເຫັດບໍ່? ຮະ? ຕາຍ ເປັນຕາເອ້ມແທ້ເດ້ນີ້ພີ່ນ້ອງເອີຍ ເປັນຕາຕົກໃຈແທ້ໆ. ໂອ້ຍ ເອົາມາຂຸດພີ້ກໍໄດ້ ມາຂຸດພີ້. ຢ້ານວ່າມັນຮ້ອນທາງນັ້ນ. ຄ່ອຍໆຂຸດນີ້ ໝ່ອງເຈົ້າລົ້ມນີ້. ໂອ້ຍ ຊ່າງເປັນແທ້. ເອົາ ສຳບາຍດີເດີນ້ອງເດີ. ໂດຍ ສຳບາຍດີ. ໂຕ ອັນນີ້ໄມ້ນີ້ລະ ນີ້ແຫຼະ ບ່າວຕູນເວົ້າຢູ່ ກະຈັ່ງວ່າຂໍຊື້ເສື້ອໂຕນີ້ນະ ບໍ່ຂາຍໃຫ້ອ້າຍບໍ່ນາງ? ແບບໄປຫາເຫັດແລ້ວບໍ່ໄດ້ປ່ຽນເລີຍ. ໃສ່ຊຸດໄປຫາເຫັດ. ໄດ້ຫຼາຍບໍ່? ໄດ້ຫຼາຍ ປະມານຖ້ວຍໜຶ່ງ. ໄດ້ຖ້ວຍໜຶ່ງ. ຖ້ວຍນ້ອຍ. ຄັກໆໆ ອັນທີ່ວ່າຍັງເຫຼືອໜ້ອຍໜຶ່ງຫັ້ນບໍ່? ໂດຍ. ອັນນັ້ນເປັນສູດຕົ້ມບໍ່ ຫຼືສູດແກງຫັ້ນນະ? ຕົ້ມ. ຕົ້ມບໍ່? ຖ້າແກງຫັ້ນໃສ່ເຂົ້າເບືອ ແບບມັນເປັນປຽກຕະເລກ. ແກງນະ? ໂດຍ ໃສ່ເຂົ້າເບືອຫຼາຍ. ອໍ ແຕ່ຢ້ານຊຸມອ້າຍແບບບໍ່ກິນເລີຍ. ເອົາ ແກງຢູ່ທັງພີ້ໃສ່ເຂົ້າເບືອບໍ່ຊະເນາະ? ໂດຍ. ກໍໃສ່ໃບຍານາງນີ້. ໃສ່ໃບຍານາງນີ້ເຄີຍຢູ່. ໂດຍ ບໍ່ໄດ້ບິດອອກນະ ບໍ່ໄດ້ ໃສ່ທັງໃບເລີຍ. ຮະ? ໃສ່ທັງໃບເລີຍ. ເອົາ ເຮົາບໍ່ໄດ້ຂະຢີ້ເອົານ້ຳມັນບໍ່? ແບບ ແມ່ນບໍ່? ໃສ່ ຕຳແບບຕຳປຸ້ນຄືກັນກັບເຂົ້າເບືອ. ອໍ ຕຳໃສ່ກັບເຂົ້າເບືອ. ໂດຍ. ຄ້າຍໆຄືເຮົາແກງອັນໜໍ່ໄມ້ນີ້ບໍ່? ໂດຍ. ກໍນຶກວ່າ ອັນເຈົ້າ ກໍນຶກວ່າໃສ່ເປັນໃບເລີຍນະ. ບໍ່ແມ່ນເນາະ. ໂດຍ. ຄືກັນຢູ່ຊັ້ນ. ໂອ້ຍ ຕົກໃຈເບິດທັງອ້າຍກໍໄດ້. ກໍນຶກວ່າອັນໃສ່ເປັນໃບ ເປັນໃບອັນ ຄືອັນນັ້ນນີ້ຊິດອກ ມັນກໍ ເຊີງມັນອະກຣະລີ. ແມ່ນຫຍັງເກາະ? ແມ່ນຂີ້ໝູ. ແມ່ນຂີ້ໝູ. ໂຍະເນາະ ມັນຊິແຖວໆນີ້ລະຫວາ. ບໍ່ໄດ້ເດ້ເນາະ. ເອົາ ມານຳກັນພີ່ນ້ອງເອີຍ ສາມສີ່ຄົນເນາະ ສີ່ຫ້າຄົນລະ. ມື້ນີ້ມີທັງລຸງເພີ່ມນຳແດ່ ເຂົ້າມາກ່ອນ ພໍດີທັງບ່າວຕູນກັບບ່າວດີ ບ່າວຍາວ ເຂົ້າມາທີຫຼັງພີ່ນ້ອງເອີຍ. ພໍດີລຸງເພີ່ມນີ້ເຂົ້າມາກ່ອນເນາະ. ແມ່ນປີແບແຫຼະຢາກກິນ. ອັນໃດເກາະ? ຄິດແບບໃດ ອາຍະອາກີ. ອາຍະອາກີ. ແມ່ນຫຍັງເດ້ບາດ ອາຍະອາກີ. ໂດຍ. ແປໃຫ້ອ້າຍຟັງນີ້. ຍາຍ. ຍາຍ. ໂດຍ. ເອີ້ນນ້ອງຫັ້ນຍາຍ. ຍາຍ. ໂດຍ. ຍາຍເອີຍ. ຄືຈັ່ງວ່າຮ້ອງຍາຍບາດນີ້. ແບບເຄີຍເອີ້ນຢູ່. ເຄີຍເອີ້ນ. ໂດຍ. ເຄີຍເອີ້ນຫຍອກກັນນີ້. ໂດຍ. ຍາຍ. ອາກູຕັງ ຖືກໃຈ. ກໍນຶກວ່າເພິ່ນເອີ້ນນັ້ນຜູ້ໃດຊິດອກ ທັງບ່າວຕູນກໍຫາແນມຢູ່ມື້ກີ້ນີ້ ຍາຍ ຍາຍຢູ່ວ່າຊັ້ນ. ເອົາ ຄ່ອຍໆຂຸດລົງໄປເນາະ. ສຽມຈົກໄປທາງໃດລະ ສຽມຈົກເຈົ້າ? ສຽມຈົກໃສ່ບໍ່ໄດ້. ຮະ? ມັນອອກເດ້. ມັນຮ້ອນແຫຼະ. ໂດຍ. ໂທ້ ປະຕູເຈົ້າກໍບໍ່ໄດ້ເຮັດບໍ່? ບໍ່ມີໄມ້ ລາວບໍ່ໄດ້ໄປໄຮ່ ບໍ່ໄດ້ ບໍ່ໄດ້ໄປໄຮ່. ໂດຍ ບໍ່ໄດ້ພັນໄຮ່ມາ. ອໍ ພັນໄຮ່ມາ ພັນໄມ້ມາ. ຕ້ອງໄປຫາຕັດອັນໄມ້ມາແມ່ນບໍ່? ໂດຍ. ເຮັດຄຳວ່າບໍ່ນັ້ນກະເຮັດບໍ່ດີແດ່ ມັນກະຮ້ອນຄືວ່ານັ້ນແຫຼະ. ເດິກເຕີບເດ້ນີ້ໜຸ່ຍເນາະ. ໂດຍ ເດິກເຕີບເດ້ນີ້. ມື້ຄືນນີ້ພີ່ນ້ອງເອີຍ ເວົ້າຍ້ອນໄປແດ່ຈັກໜ້ອຍໜຶ່ງ. ພີ່ນ້ອງອາດຊິໄດ້ເຫັນຢູ່ດອກຄລິບນັ້ນເນາະ. ອີຫຼ້າເພິ່ນກຳລັງຊິຕຽມທອດໄຂ່ສູ່ກິນ ແຕ່ວ່າຂຶ້ນໄປເບິ່ງ ເພາະວ່າໄຂ່ເບິດວ່າຊັ້ນ. ທັງອັນຜູ້ນ້ອງຕົ້ມກິນໄຂ່ນະ ຕັ້ງແຕ່ອັນນັ້ນບໍ່ ອ້າຍເອົາມາໃຫ້ໃນຊຸດນັ້ນບໍ່? ໂດຍ. ແຕ່ພໍນັ້ນແຫຼະຊະເນາະ ກໍກິນຄູ່ມື້ ກິນຄູ່ມື້ແດ່ ບັດມັນກໍເບິດແຫຼະເນາະ. ໂດຍ ກິນເຊົ້າແລງທ່ຽງ. ເຊົ້າແລງທ່ຽງເລີຍ. ໂດຍ. ຄົບສາມເວລາເລີຍ. ໂດຍ. ແບບມີຢູ່ ແກງໜໍ່ໄມ້ກໍມັກກິນ. ແກງໜໍ່ໄມ້ມັນກໍກິນດຸແຫຼະ ມັນກໍບໍ່ແຊບປານໃດເນາະ. ແຊບຄືກັນ. ບໍ່ຕິແຫຼະໂຕນີ້ ກໍເລີຍປ່ຽນເມນູບາດນີ້ ຕົ້ມໝີ່ມື້ຄືນນີ້ ຢູ່ເລິກແດ່ໜ້ອຍໜຶ່ງພີ່ນ້ອງ ມື້ຄືນນີ້ ເພາະວ່າຖ້າໄມ້ແປ້ນ ຄືທາງບ່າວຕູນວ່ານັ້ນແຫຼະ ໄມ້ແປ້ນ. ເມືອຮອດບ້ານຈັກໂມງ? ມື້ຄືນນີ້ບໍ່? ໂດຍ. ໂອ້ຍ ຈົນເລິກເລີຍລະ. ມັນກະໄລຍະທາງມັນໄກເດ້ 9 ໂມງ 10 ໂມງ 10 ໂມງເຄິ່ງ ເພື່ອຮອດເຊໂນນັ້ນນະ ເລິກເຕີບຢູ່. ມີມື້ຄືນນີ້ແຫຼະ ອັນອອກເລິກແດ່ໜ້ອຍໜຶ່ງ ເພາະວ່າທຸກເທື່ອເຮົາກໍບໍ່ໄດ້ຢູ່ເລິກພໍປານນັ້ນຫັ້ນນະພີ່ນ້ອງ. ມືດໜ້ອຍໜຶ່ງກໍທຸ່ມປາຍໆ ຫຼືວ່າ 7 ໂມງ 7 ໂມງແລງ 7 ໂມງເຄິ່ງນີ້ກໍແມ່ນອອກແລ້ວ. ມີມື້ຄືນນີ້ ຖືວ່າຢູ່ເລິກພໍສົມຄວນຢູ່. ຂຸດນີ້ປານຂຸດມັນເລີຍເນາະ. ເວົ້າແລ້ວກໍເຄີຍໄປຫາກົ້ນຢູ່ບໍ່ ມັນ ມາເຮັດໂຈ້ບານກິນນີ້? ໂດຍ. ເຄີຍຢູ່ບໍ່? ໂດຍ. ເຫັນຂຸດເປັນເລິກກວ່ານີ້. ເລິກກວ່ານີ້? ໂດຍ. ອັນເຄືອມັນເດ້? ໂດຍ. ຮອດຢູ່ບໍ່ຫົວຂາວມັນນະ? ຮອດຢູ່ ແຕ່ແບບໂຕຫົວໃຫຍ່ຊ່ຳນີ້ລະບໍ່ຮອດບາງທີ. ມັນຈະຂາວໜ້ອຍດຽວ. ບໍ່? ໂດຍ. ສ່ວນຫຼາຍໄປຂຸດນຳກັນ. ບັດພໍເລິກໆແລ້ວນີ້ເຮັດໄດ້ບາດນີ້? ຕໍ່ ຕໍ່ ຕໍ່ສຽມນີ້ໃຫ້ມັນຍາວຊ່ຳນີ້. ຕໍ່ລຳສຽມອີກ. ໂດຍ. ເອົາໃຫ້ມັນ ຂຸດໃຫ້ມັນເຖິງວ່າຊັ້ນຊະ. ໂດຍ ແຕ່ວ່າມັນບໍ່ເຖິງ ມັນຍາວໂພດ ມັນເລິກໂພດເນາະ. ໂດຍ. ສົມມຸດວ່າມັນຫັກເດ້ຊະເນາະ ເຮົາຂຸດລົງໄປເລິກໆ ແລ້ວແບບເຮົາຢື້ບໍ່ເຖິງ ບາດມັນຫັກແລ້ວ ລຳມັນຫັກເຮັດແນວໃດ? ບາງທີຖ້າບໍ່ເຖິງນີ້ກໍເອົາຫົວຈົມແລ້ວກໍດຶງ ໃຫ້ໝູ່ດຶງຄ້າງ. ເອົາຫົວຢ່ອນລົງໄປຄຸມມັນນະ. ໂດຍ. ໝູ່ຈັບທັງແຂ້ງໄວ້. ໂດຍ. ວ່າເດີ ດຶງໄວ້ຊິບໍ່? ໂດຍ. ຢ້ານຫົວສັກລົງ. ເອົາຫົວຢ່ອນລົງໄປ. ໂດຍ. ຢື້ເອົາຫົວມັນທີ່ມັນຂາດນະເນາະ. ໂດຍ. ແຕ່ວ່າມືໝູ່ຫຼຸດບໍ່ ເຮັດໄດ້ຊັ້ນບາດນີ້? ມືຫຼຸດບໍ່ເຄີຍຈັກເທື່ອ. ບໍ່ເຄີຍບໍ່? ໂດຍ. ທາງນ້ອງນີ້ໄປຂຸດຄືກັນບໍ່? ແມ່ນບໍ່? ຄຳ ສ່ວນຫຼາຍໃຜເປັນຄົນຢ່ອນຄົນຢື້ເອົາ? ໂຕນ້ອຍແລ້ວເນາະ. ໂຕນ້ອຍ. ໂດຍ. ນ້ອຍນີ້ຄືຊິນ້ອງແລ້ວນີ້ ຄືນີ້ ແມ່ນບໍ່? ໂດຍ. ລົງຢູ່ບໍ່? ລົງ. ຢ່ອນຫົວເອົາມັນເດ້. ບາງທີກໍຖ້າໝູ່ດຶງກໍຫາຍໃຈບໍ່ອອກ ຢ້ານຕາຍແນ່. ຮ້ອງ. ແນວມັນແຫຼະເນາະ. ໂດຍ. ເຂົາເວົ້າແນວນະ. ເອົາພີ່ນ້ອງ ມາບາດນີ້ ມີແຕ່ວ່າ ມາພັກເບກກ່ອນເດີ ພັກເບກກ່ອນ. ພັກເບກ. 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 ຮູ້ຢູ່ບໍ່? ພັກເບກຄືຫຍັງ? ພັກເບກນີ້ກໍຢຸດຊົ່ວຄາວກ່ອນນີ້ແຫຼະ ໃນການຂຸດນີ້ແຫຼະ. ອໍ ຢຸດກ່ອນ. ແນມໜ້າກັນລະບາດນີ້. ມານັ່ງນີ້ກ່ອນມາ. ເຊົາເມື່ອຍກ່ອນ. ເອົາມາບາດນີ້ ນັ່ງເຊົາເມື່ອຍໄປນຳ. ຂຸດນັ້ນກໍບໍ່ໄຫວເດ້ເຮີ້ຍ ມື້ວານນີ້ກໍແຕ່ວ່າຈະເປັນຢູ່ເນາະ. ບໍ່ຫຼັບຄັກປະໂທບໍ່ມື້ວານນີ້? ຫຼັບບໍ່ເມື່ອເລີຍ. ຫຼັບບໍ່ເມື່ອເລີຍ. ໂດຍ. ເມື່ອຍເດ້ເນາະ. ທຳມະດາ. ທຳມະດາບໍ່? ໂດຍ. ໄດ້ຢູ່ໄຫວ. ຕື່ນມາແຕ່ເຊົ້າປະມານ 5 ໂມງ 6 ໂມງອັນນີ້ແຫຼະ. ໄປຫາເຫັດເລີຍ. ບໍ່? ໄດ້ແຕ່ວ່າໄດ້ໜ້ອຍດຽວຊື່. ໄປຈັກໂມງເກາະ? ປະມານ 5 ໂມງ 6 ໂມງ. 5 ໂມງ ໄປແຕ່ເຊົ້າ. 5 ໂມງເຊົ້າ. ໂດຍ. ມັນເຫັນຮຸ່ງຢູ່ບໍ່ລະ? ໄປຮອດພຸ້ນກໍແຈ້ງ. ໄປຮອດໂຄກແລ້ວມັນແຈ້ງ. ໂດຍ ແຈ້ງປະມານ 6 ໂມງ 7 ໂມງນີ້ແຫຼະ. ແລ້ວໄປແລ້ວບັດນີ້ຄົນມາທຳລາງແລ້ວຢ້ານ ເພິ່ນວ່າເປັນຫົວໜ້າຈີນ. ນະ ແບບໃດເກາະ? ແບບເຮົາໄປກ່ອນແລ້ວໝູ່ໄປຕາມຫຼັງ ເພິ່ນຢ້ານນະ ຢືນຢູ່ໃນສວນວິກ ເພິ່ນວ່າເປັນຫົວໜ້າວິກ ເປັນຄົນຈີນ ແລ້ວເພິ່ນເຫັນແລ້ວເພິ່ນຢືນຢູ່ບັກຈຶກບັດນີ້ ຊິແລ່ນກັບ. ຈຶ້ງກ່ອນ. ໂດຍ. ເຫັນນ້ອງທັງສອງຫັ້ນນະ. ໂດຍ. ນ້ອງກໍໃສ່ເສື້ອຕົວນີ້ແຫຼະ. ແຕ່ວ່ານ້ອງແບບຄົນໃນບ້ານໃຫ້ຈື່ນ້ອງກ່ອນ. ທີແລກເພິ່ນໄປເຫັນ ເພິ່ນຄິດວ່າເປັນຄົນຈີນ. ໂດຍ. ເປັນຫົວໜ້າໄມ້ມິກ. ໂດຍ. ເປັນເຈົ້າຂອງໄມ້ມິກນະນີ້ເນາະ. ໂດຍ ເຫັນໃສ່ເສື້ອແບບນີ້ເດ້. ເພິ່ນກໍເລີຍສະຫງັດແດ່ໜ້ອຍໜຶ່ງບາດນີ້. ໂດຍ. ບັດມາໄກເພິ່ນດ່າອັນນີ້ ໂອ້ ເພິ່ນວ່າ ຈະແມ່ນເຮັດໃຫ້ໝູ່ຕົກໃຈ ເຕະໄມ້ເຕະຕອງ ຊິເຮັດຈັ່ງໃດ? ເພິ່ນເວົ້າຫັ້ນບໍ່? ໂດຍ. ເອົາ ເຮັດໄດ້ຊະເນາະ ບໍ່ໄດ້ເຮັດໃຫ້ໃຜຕົກໃຈແລ້ວວ່າແນວນີ້ ມາຫາເຫັດແຕ່ເຊົ້າເພິ່ນວ່າແນວນີ້. ໂດຍ. ເພິ່ນກໍຫຍອກກັນແຫຼະເນາະ. ໂດຍ. ຄົນໃນບ້ານນີ້ບໍ່? ໂດຍ. ເອົາ ມາບາດນີ້ເຂົ້າເລື່ອງເລີຍ ຄືຈັ່ງຊີ້ ທາງອ້າຍເຂົ້າມາມື້ນີ້ເດີ. ໂດຍ. ມີຂ່າວດີຊິມາແຈ້ງໃຫ້ແຕ່ເຈົ້າທັງສອງ. ຍິ້ມລະບາດນີ້. ຂ່າວດີຫຍັງ ຢາກຮູ້ຢູ່ບໍ່? ໂດຍ. ຢາກຮູ້ຢູ່ເນາະ? ໂດຍ. ກະຄືຈັ່ງຊີ້ ທາງອ້າຍເຂົ້າມາແຈ້ງນີ້ ກະຊິມີທາງຜູ້ໃຫຍ່ທາງອ້າຍ ເພິ່ນຊິຊື້ເສົາເຮືອນເພີ່ມໃຫ້ເຈົ້າອີກສາມຕົ້ນ. ໂອ້ ດີໃຈສຸດເລີຍ ສາທຸ. ດີໃຈບໍ່? ໂດຍ. ກະຊິໄດ້ເປັນ 12 ເສົາບາດນີ້. ໂດຍ. ເຮືອນເຈົ້ານະ. ໂດຍ. ຊິໃຫຍ່ຕາມທີ່ຮູບອັນທາງເບົາລີເອົາໃຫ້ເບິ່ງ. ໂດຍ. ອັນນັ້ນກະ 12 ເສົາ 12 ຕົ້ນ. ໂດຍ. ແຕ່ວ່າຢູ່ໃນບ້ານນີ້ ອັນມີຢູ່ບໍ່ຜູ້ເພິ່ນທີ່ເລື່ອຍໄມ້ຂາຍເສົານະ? ດຽວອ້າຍຊິສັ່ງໃຫ້ເພິ່ນຫາມາໃຫ້. ຍັງບໍ່ຮູ້ເທື່ອ. ຍັງບໍ່ຮູ້ບໍ່? ໂດຍ. ທາງພໍ່ຕູ້ພໍຮູ້ຢູ່ບໍ່? ພໍ່ຕູ້ລາວກໍບໍ່ມີໄມ້ຄືກັນ. ບໍ່ ອັນແບບວ່າຮູ້ຈັກຄົນເພິ່ນຮັບໄມ້ມາຂາຍຈັ່ງຊີ້ນະ. ແບບເສົານີ້ບໍ່ມີ. ເສົານີ້ບໍ່ມີ. ໂດຍ. ແຕ່ເຮົາຕ້ອງໄດ້ສັ່ງນຳເພິ່ນບໍ່? ໂດຍ. ແບບຕ້ອງແຖວແບບບ້ານນາບອງ. ບໍ່? ໂດຍ. ພໍດີລະ ເປັນ 12 ເສົາບາດນີ້ ໃຫຍ່. ໂດຍ ດີໃຈ. ງາມ ດີໃຈເນາະ. ໂດຍ. ເອົາ ພີ່ນ້ອງ ກະເປັນໄປບໍ່ໄດ້ທີ່ຊ່ອຍເຈົ້າໃນຄັ້ງນີ້ ກະຄືພໍ່ກັບແມ່ເພິ່ນຜູ້ເກົ່າ. ໂດຍ. ຈຳໄດ້ຢູ່ບໍ່? ຜູ້ໃຫຍ່ທາງລາວບ່າວນີ້ໄດ໋ ທາງອ້າຍນີ້. ເອົາໃຫ້ຄິດກ່ອນ. ທາງຝັ່ງໄທ. ກະບໍ່ ພໍ່ອຳພອນກັບແມ່ຕິກ. ອໍ ທີ່ຊ່ອຍເສົາເຮືອນເຈົ້າໃນຄັ້ງນີ້ເດີ. ໂດຍ ຈື່ແລ້ວ. ເອົາ ເພາະສະນັ້ນແລ້ວກໍມີແຕ່ຢາກໃຫ້ທາງນ້ອງຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ກັບແມ່ເພິ່ນແດ່ເດີ. ໂດຍ. ທີ່ເພິ່ນຊົດຊ່ອຍເສົາເຮືອນເຈົ້າມາໃນຄັ້ງນີ້ເດີ. ໂດຍ. ເອົາ ນົບມືເວົ້າຜ່ານນີ້ຫຼາຍໆ ຕັ້ງໃຈອວຍພອນອວຍໄຊໃຫ້ເພິ່ນນັ້ນແຫຼະ. ໂດຍ. ໂດຍ. ຕ້ອງຂອບອົກຂອບໃຈຫຼາຍໆເດີ ທັງແມ່ອຳພອນ ພໍ່ອຳພອນ ພໍ່ອຳພອນ ແມ່ນ ກັບແມ່ຕິກ ແມ່ຕິກ ໂດຍ ທີ່ຊ່ວຍລູກຊ່ວຍຫຼານ ທີ່ຊ່ວຍໄມ້ຊ່ວຍຕອກ ຂໍໃຫ້ລ່ຳໃຫ້ລວຍເດີ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ອາຍຸໝັ້ນຂວັນຍືນ ໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີແມ່ເດີ ສາທຸ ສາທຸ ຂອບຄຸນຫຼາຍໆເດີແມ່ເດີ ທີ່ສົງສານລູກຫຼານເດີ ສາທຸ. ໂດຍ ດີໃຈນຳຫຼາຍໆເດີ. ໂດຍ. ດີແລ້ວລະ ດີແລ້ວ. ເອົາ ພີ່ນ້ອງເອີຍ ກໍຖືວ່າຂ່າວດີໃນຍາມຊ່ວງຄ່ຳໆເນາະ ກໍຄືໄດ້ເສົາເຮືອນເພີ່ມອີກແລ້ວ. ໂດຍ. ກໍພໍດີລະ ພໍດີງາມໜຶ່ງມາ ກໍທັງນ້ອງເພິ່ນກໍຫຼາຍຄົນຫັ້ນນະພີ່ນ້ອງ ເພີ່ມອີກເປັນ 12 ເສົາ ແລ້ວກໍໄມ້ແປ້ນມີຢູ່ນະຕອນນີ້ 50 ແຜ່ນເນາະ 40 ຄ່ອຍໆມາເລື້ອຍໆເນາະ. ໂດຍ. ພີ່ນ້ອງເພິ່ນກໍຊົມໄດ໋ ເຫັນຮອຍຍິ້ມເຈົ້າແລ້ວດີໃຈ ທັງ FC ເພິ່ນກໍໄດ້ ເຫັນນ້ອງພອນຍິ້ມມີຄວາມສຸກ ກໍຍິ້ມຕາມນຳຜູ້ເພິ່ນເບິ່ງຮັບຊົມຄລິບຢູ່ນະຕອນນີ້. ໂດຍ. ດີໃຈນຳຫຼາຍໆເນາະ. ໂດຍ. ດີໃຈ. ມັນຊິບໍ່ແລ້ວຊິບໍ່ເຮີ້ຍ ອັນຂຸດຕໍໄມ້ນີ້ບາດນີ້ ດີໃຈແຮງເນາະ ມັນຊິບໍ່ແລ້ວຊັ້ນບໍ່ນີ້ ພວກນີ້ນະ. ເອົາ ພີ່ນ້ອງກໍມີແຕ່ວ່າຖ້າເບິ່ງຖ້າຊົມໄປນຳກັນ ດຽວທາງບ່າວຕູນຊິຖາມເບິ່ງກ່ອນວ່າ ຢູ່ໃນບ້ານນີ້ ເພິ່ນຊິພໍມີຫາໄມ້ເຮົາໄດ້ບໍ່ ຫຼືວ່າຈັ່ງໃດ ເສົາເທົ່າໃດເຮົາກໍຍັງບໍ່ຮູ້ ດຽວຖາມອີກເທື່ອໜຶ່ງເນາະ. ໂດຍ. ຖາມເບິ່ງ ຖາມເບິ່ງພີ່ນ້ອງ ກໍເຫັນຢູ່ເພິ່ນແກ່ໄມ້ມາຢູ່ ແຕ່ມື້ນີ້ຄືຊິບໍ່ພໍດອກ ຕາມເບິ່ງເນາະ. ແກ່ໄມ້ແບບນ້ອຍໆ ພວກອັນນີ້ແຫຼະ ພວກທີ່ເພິ່ນແກ່ໄມ້ເສັ້ນນະ ຢ້ານວ່າເພິ່ນຮັບຜ່າເສົາມາໃຫ້ເຮົານຳຫັ້ນນະ. ເອົາ ດຽວຈັ່ງຄ່ອຍວ່າກັນເນາະ. ນະ ໂຕນີ້ແຈ້ງໃຫ້ຮັບຮູ້ນຳກັນເດີ. ໂດຍ. ເວລາທີມງານໄດ້ມາຖາມກໍບອກວ່າມີແລ້ວ ກໍ ໂດຍ ຈັ່ງຊີ້ໂລດ ບໍ່ຍາກດອກ ໂດຍ ບັດນີ້ເດີ. ໂດຍ. ໄປ ບັດນີ້ຢູ່ດີມີແຮງ ເຈີກັນຄລິບໜ້າເຮົາ. ໂດຍ. ສະບາຍດີຫຼ້າ ສະບາຍດີເດີ. ໂດຍ. ໂອ້ຍ ຍິ້ມເປີຍໆມາບາດນີ້. ໂອ້ຍ ຊິບໍ່ແລ້ວຊັ້ນບໍ່ເດ້ບາດນີ້. ເດ້ ຄ່ອຍໆຊຸມໄປແລ້ວ ດຽວມັນກໍຕິດ. ບໍ່ຍາກດອກເນາະ ຊຸມຊ້າຍຊຸມຂວາແລ້ວກໍຕິດແຫຼະ. ພີ່ນ້ອງ ກໍຖືວ່າເປັນອີກຂ່າວດີອີກເທື່ອໜຶ່ງເນາະ ທີ່ບ່າວຕູນເຂົ້າມາແຈ້ງໃຫ້ທາງນ້ອງພອນໄດ້ຮັບຮູ້ນຳກັນ ໃນຍາມຄ່ອຍຄ່ຳລົງແລງ ແລ້ວກະພໍ່ແມ່ພີ່ນ້ອງ FC ໃຫ້ຮັບຮູ້ນຳກັນເດີ. ພໍດີມີທາງຜູ້ໃຫຍ່ທາງບ່າວຕູນເນາະ ກະມີ ຊ່ອຍເຂົ້າມາຮ່ວມສົມທົບຊື້ເສົາເພີ່ມໃຫ້ອີກສາມຕົ້ນວ່າຊັ້ນ. ເອົາ ກໍຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ອຳພອນກັບທາງແມ່ຕິກຫຼາຍໆເນາະ ທີ່ມີນ້ຳຈິດນ້ຳໃຈ ຊົດຊ່ອຍບິແບ່ງມາ. ກໍຂໍໃຫ້ພໍ່ກັບແມ່ຈົ່ງໄດ້ບຸນຫຼາຍໆເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ປາດຖະໜາສິ່ງໃດກໍສົມຄຳມຸ່ງໝັ້ນດັ່ງປາດຖະໜາເດີ ຂໍໃຫ້ລ່ຳໆລວຍໆ ສຸກກາຍສຳບາຍໃຈເນາະ ຕະຫຼອດປີ ແລະ ຕະຫຼອດໄປເດີພໍ່ເດີ ຂໍໃຫ້ອາຍຸໝັ້ນຂວັນຍືນເນາະ ສາທຸເດີເນາະ. ເອົາ ບໍ່ເວົ້າຫຼາຍຢ່າຫ່າງ ທາງບ່າວຕູນກໍຊິໄດ້ລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆ ທາງພໍ່ແມ່ພີ່ນ້ອງ FC ເບິດທຸກທ່ານເນາະ ທີ່ເຂົ້າມາຮັບຊົມຄລິບ ແລ້ວກະຕິດຕາມໂດຍບໍ່ຂ້າມໂຄສະນາ ຮັບເບິ່ງຮັບຊົມຄລິບກໍໄດ້ເນາະ. ຂໍອາຍຸໝັ້ນຂວັນຍືນ ລ່ຳໆລວຍໆ ເຊັ່ນດຽວກັນເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ເຈີກັນຄລິບໜ້າ ສຳບາຍດີເດີ.